ະບາຍດີທ່ານຜູ້ຊົມທີ່ເຄົາລົບ, ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ລາຍການລາວຜະລິດ. ກັບລາຍການຂອງພວກເຮົານຳສະເໜີທ່ານນັ້ນໄດ້ຮັບຊົມ ຮັບຮູ້ກ່ຽວກັບການຜະລິດທີ່ເປັນສິນຄ້າ, ໂດຍສະເພາະກໍຄືການຜະລິດທີ່ເຮັດດ້ວຍສີໄມ້ລາຍມືຂອງຄົນລາວ, ເຮັດຈາກພູມປັນຍາຂອງຄົນລາວ ສ້າງຂຶ້ນເພື່ອໃຫ້ເປັນຜະລິດຕະພັນສາມາດຈຳໜ່າຍສູ່ພາຍໃນ ແລະ ພາຍນອກໄດ້. ມື້ນີ້ທາງລາຍການຂອງພວກເຮົາມີໂອກາດໄດ້ເດີນທາງມາທີ່ແຂວງວຽງຈັນ, ມາທີ່ບ້ານຫາດໄຊ ເມືອງທຸລະຄົມ ແຂວງວຽງຈັນ, ຈະນຳພາທ່ານນັ້ນມາຮັບຮູ້ກ່ຽວກັບການຜະລິດຢາພື້ນເມືອງຂອງຫ້ອງຢາພື້ນເມືອງຂອງທ່ານໝໍຄຳບູ ສີຈັນທອນ ເຊິ່ງເປັນແພດທາງເລືອກ ຜູ້ຊ່ຽວຊານທີ່ມີປະສົບການໃນການປຸງແຕ່ງຢາພື້ນເມືອງ ທີ່ພັດທະນາໃຫ້ເຂົ້າກັບການປິ່ນປົວພະຍາດໃນປັດຈຸບັນນີ້. ສະນັ້ນ ຈະມີການຜະລິດຢາພື້ນເມືອງປະເພດໃດໆນັ້ນ, ທາງລາຍການຈະນຳພາທ່ານນັ້ນໄປຮັບຮູ້ພ້ອມໆກັບທີມງານລາຍການຂອງພວກເຮົາ. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ຂ້າພະເຈົ້າໄດ້ມາຢູ່ທີ່ຫ້ອງປຸງແຕ່ງຢາພື້ນເມືອງລາວຂອງບ້ານຫາດໄຊ ເມືອງທຸລະຄົມ ແຂວງວຽງຈັນ, ເຊິ່ງດັ່ງທີ່ພວກເຮົານຳສະເໜີຕົ້ນລາຍການ ຈະນຳພາບັນດາທ່ານນັ້ນໄດ້ມາຮັບຮູ້ກ່ຽວກັບວິທີການປຸງແຕ່ງຢາມາຮັບໃຊ້ສັງຄົມ, ໂດຍສະເພາະກໍຄືຫ້ອງປຸງແຕ່ງຢາພື້ນເມືອງແຫ່ງນີ້ ໄດ້ມີຜະລິດຕະພັນຢາພື້ນເມືອງຫຼາຍປະເພດ, ຢາທີ່ສາມາດບັນເທົາອາການ ແລະ ປິ່ນປົວພະຍາດຂອງຫຼາຍທ່ານທີ່ຖືວ່າເປັນຊຳເຮື້ອເນາະ ແລ້ວກະໄດ້ມາລອງຮັບປະທານ ຫຼືວ່າລອງມາກິນຢານີ້ ກະຮູ້ສຶກວ່າຫຼາຍທ່ານນັ້ນມີອາການດີຂຶ້ນ. ສະນັ້ນ ມື້ນີ້ພວກເຮົາຈະມາຮັບຮູ້ກັນວ່າ ຫ້ອງປຸງແຕ່ງຢາພື້ນເມືອງຢູ່ທີ່ນີ້ນັ້ນ ໄດ້ມີການຜະລິດຢາປະເພດໃດແດ່. ເຊິ່ງຜູ້ທີ່ຈະມາຮ່ວມສົນທະນາກັບລາຍການຂອງເຮົາໃນມື້ນີ້ກໍຄື ທ່ານໝໍຄຳບູ ສີຈັນທອນ ເຊິ່ງເປັນເຈົ້າຂອງ ເປັນຜູ້ທີ່ສ້າງຫ້ອງຢາພື້ນເມືອງນີ້ຂຶ້ນມາ. ສະບາຍດີ. ສະບາຍດີ. ເຈົ້າ, ນີ້ກໍຄືທ່ານໝໍຄຳບູ ສີຈັນທອນ ເປັນເຈົ້າຂອງກັບຫ້ອງຜະລິດຢາພື້ນເມືອງຢູ່ແຫ່ງນີ້. ກ່ອນອື່ນໝົດໃຫ້ທ່ານແນະນຳໂຕຢ່າງເປັນທາງການກັບລາຍການຂອງເຮົາກ່ອນ. ສະບາຍດີ, ຂ້າພະເຈົ້າ ໝໍຢາພື້ນເມືອງລາວ ທ່ານໝໍຄຳບູ ສີຈັນທອນ ເຊິ່ງເປັນເຈົ້າຂອງຫ້ອງປຸງແຕ່ງຢາພື້ນເມືອງ ຫຼື ແພດຊ່ຽວຊານທາງດ້ານຢາພື້ນເມືອງ ປະສົບການມາແລ້ວ 26 ປີ. ເຈົ້າ, ທ່ານຜູ້ຊົມ, ນີ້ກໍຄືທ່ານໝໍຄຳບູ ສີຈັນທອນ ແພດຊ່ຽວຊານທາງດ້ານການປຸງແຕ່ງຢາພື້ນເມືອງລາວ ຖືວ່າມີປະສົບການຫຼາຍພໍສົມຄວນເຖິງ 26 ປີ. ຕໍ່ຈາກນີ້ໄປຈະນຳພາທ່ານນັ້ນໄດ້ມາຮັບຮູ້ກ່ຽວກັບເບື້ອງຕົ້ນຂອງການໄດ້ມາປະກອບອາຊີບເປັນໝໍຢາພື້ນເມືອງລາວ ແລ້ວກໍຜະລິດຢາພື້ນເມືອງລາວ. ເຈົ້າ, ທ່ານໝໍ, ທຳອິດນີ້ ການຈຸດເລີ່ມຕົ້ນຂອງການຜະລິດຢາພື້ນເມືອງລາວ ຫຼືວ່າການກໍ່ຕັ້ງຫ້ອງປຸງແຕ່ງຢາພື້ນເມືອງລາວຂອງເຮົານີ້ ແມ່ນເລີ່ມຕົ້ນຈາກຈຸດໃດກ່ອນທ່ານ? ທີແລກເນາະ ທາງຜູ້ເປັນພໍ່ເພິ່ນໄດ້ມາຜະລິດປຸງແຕ່ງ ເພິ່ນກະໄດ້ອອກສົ່ງນຳຕະຫຼາດທົ່ວໄປຂັ້ນຕົ້ນເນາະ, ແຕ່ວ່າເຫັນວ່າອາຊີບເພິ່ນນີ້ດີຂຶ້ນເນາະ, ຈັ່ງວ່າໄດ້ມາລິເລີ່ມປຸງແຕ່ງເອົາຈິງເອົາຈັງກັບພືດສະໝຸນໄພພື້ນເມືອງລາວນີ້, ເຫັນວ່າໄດ້ຊ່ວຍເຫຼືອພໍ່ແມ່ປະຊາຊົນທີ່ວ່າໄດ້ເປັນພະຍາດ, ກະເຫັນວ່າມີສັບພະຄຸນດີ ແລະ ພະຍາດດັ່ງກ່າວກໍຫາຍໄປເນາະ. ຈັ່ງຊັ້ນຄືຂ້າພະເຈົ້າຈຶ່ງໄດ້ເອົາຈິງເອົາຈັງຂຸ້ນຂ້ຽວເນາະ, ເອົາໃຈໃສ່, ຈັ່ງວ່າຈົນເຖິງປັດຈຸບັນ ນັບແຕ່ຜະລິດມາຕັ້ງແຕ່ປີ 2001 ຫາປັດຈຸບັນນີ້. ເຈົ້າ, ນີ້ຖືວ່າເປັນຈຸດເລີ່ມຕົ້ນເລີຍ. ແມ່ນ. ຈາກຜູ້ທີ່ເປັນພໍ່ ຖືວ່າເປັນປູ່ບໍ ຫຼືວ່າເປັນພໍ່ເຖົ້າທຳອິດເລີຍ, ລຸ້ນທຳອິດ? ລຸ້ນທຳອິດນີ້ປູ່. ປູ່ເນາະ. ເຊິ່ງປູ່ເພິ່ນເປັນໝໍຢາສຸມ ຢາຝົນຕາມສະໄໝກ່ອນເນາະ. ເຈົ້າ, ເຈົ້າ, ຖືວ່າເປັນຕົ້ນຕຳລັບແທ້ໆເລີຍ, ຕັ້ງແຕ່ລຸ້ນປູ່ມາເປັນລຸ້ນທຳອິດ, ທີສອງມາເປັນລຸ້ນພໍ່. ລຸ້ນພໍ່. ແລະ ທາງທ່ານໝໍນີ້ເປັນລຸ້ນທີສາມ. ລຸ້ນທີສາມ ເປັນໝໍຢາສືບທອດ. ເຈົ້າ, ຖືວ່າເປັນໝໍຢາສືບທອດເນາະ, ຈາກປູ່ສູ່ພໍ່ ແລ້ວກະປັດຈຸບັນນີ້ທ່ານໝໍເອງກະເປັນແພດຊ່ຽວຊານອີກທາງເລືອກໜຶ່ງ ສຳລັບການປຸງແຕ່ງຢາພື້ນເມືອງ ແລະກະການຈຳໜ່າຍຢາພື້ນເມືອງລາວຂອງພວກເຮົາ. ເຈົ້າ, ແລະ ທຳອິດນີ້ເດ ກັບການຜະລິດຢາພື້ນເມືອງລາວຂອງເຮົານີ້ເດ ໂດຍສະເພາະກໍຄືໃນໄລຍະທີ່ວ່າທ່ານໝໍມາຮັບຜິດຊອບນີ້ເດ ເຮົາໄດ້ມີການຄິດຄົ້ນ ຫຼືວ່າການປຸງແຕ່ງຢາປະເພດໃດແດ່? ຄືປັດຈຸບັນນີ້ເນາະ, ຂັ້ນເລີ່ມຕົ້ນນີ້ກະແມ່ນສືບທອດມາການປຸງແຕ່ງປະເພດຢາຕົ້ມເນາະ, ຫຼັງໆມາເຮົາໄດ້ພັດທະນາຂຶ້ນມາເລື້ອຍໆ ຈົນກະທັ່ງຮອດເປັນຜະລິດຕະພັນແບບຊະນິດນ້ຳເນາະ. ຊະນິດນ້ຳກໍຄືເໝາະສົມກັບຜູ້ທີ່ວ່າບໍ່ສະດວກໃນການຕົ້ມເນາະ. ຫຼັງຈາກຈັ່ງຊັ້ນແລ້ວ ເຮົາຈັ່ງຄ່ອຍຂະຫຍາຍມາພັດທະນາເປັນຊະນິດນ້ຳ. ໃນຊະນິດນ້ຳນີ້ກໍຖືວ່າຜະລິດມາແລ້ວນີ້ກໍ 13 14 ປີ ເຈົ້າ ແລ້ວເນາະ. ຫຼັງໆກໍແມ່ນຢາຕົ້ມເນາະ, ໃຊ້ຢາຕົ້ມປະມານ 8-9 ປີເນາະ, 9 ປີ. ເຈົ້າ ເມື່ອກີ້ນີ້ເວົ້າກັນໄປວ່າໄດ້ມີການຜະລິດຢາຕົ້ມ, ຈາກຢາຕົ້ມມາເຮົາກໍພັດທະນາຂຶ້ນມາເປັນຜະລິດຢານ້ຳ. ສຳລັບຢາທີ່ເຮົາຜະລິດມາຮັບໃຊ້ສັງຄົມເດ ມີຢາປິ່ນປົວອາການ ຫຼືວ່າພະຍາດປະເພດໃດແດ່ທ່ານໝໍ? ຄືເຮົາຜະລິດໄດ້ເນາະ ກໍຄືປະເພດອັນທີໜຶ່ງນີ້ກໍແມ່ນຢາຮັກສາກະເພາະ ແລະ ລຳໄສ້ເນາະ ຊະນິດຕົ້ມ. ແລ້ວຈາກນັ້ນກໍຍັງມີຢາປິ່ນປົວປະສາດລອຍມຶນ ເຈົ້າ ແລ້ວກໍຢາຮັກສາຜູ້ທີ່ເປັນພະຍາດຕັບອັກເສບ ເຈົ້າ ແລ້ວກໍພວກທີ່ ແລ້ວກໍຢາຮັກສາປະດົງຂໍ້ ປະດົງເສັ້ນເນາະ ແລ້ວກໍຢາຂັບໜິ້ວ ຫຼືວ່າຢາຮັກສາອັກເສບໄຂຫຼັງເປັນຕົ້ນເນາະ ແລ້ວກໍຍັງຫຼາຍຊະນິດຢູ່ ເຈົ້າ ແລ້ວຢາຮັກສາປະເພດເບົາຫວານນຳອີກເນາະ. ໂອ້ ເຈົ້າ ເຈົ້າ ຖືວ່າມີຫຼາຍປະເພດຢາເລີຍ ເຈົ້າ ແມ່ນ ໂດຍສະເພາະກໍຄືບັນດາພະຍາດຕ່າງໆເນາະ ທີ່ກ່ຽວກັບກະເພາະລຳໄສ້ເບາະຈັ່ງຊີ້ ແມ່ນ ເບົາຫວານ ໜິ້ວ ຫຍັງປະມານນີ້ ເຮົາກໍໄດ້ມີການຜະລິດແລ້ວກໍປຸງແຕ່ງ. ກ່ອນຈະອອກມາເປັນຜະລິດຕະພັນໜຶ່ງນີ້ນະ ໃຊ້ເວລາຄິດຄົ້ນ ຫຼືວ່າການປຸງແຕ່ງເນຍ ປັບປຸງສູດນີ້ດົນປານໃດທ່ານໝໍ? ການປຸງແຕ່ງເນາະ ກະມີຫຼາຍຊະນິດເນາະ ກະຍັງມີຫຼາຍຊະນິດຢູ່. ການປຸງແຕ່ງເຮົານີ້ມີການຂັ້ນຕອນນີ້ກະບໍ່ຍາກກະບໍ່ງ່າຍເນາະ ເຈົ້າ ກະຖືວ່າຫຼັງຈາກທີ່ເຮົາເອົາມາແຕ່ປ່າເນາະ ເຈົ້າ ຫຼືວ່າສັ່ງເກັບກູ້ມາເນາະ ເຈົ້າ ກໍໄດ້ມາອະນາໄມສະອາດເນາະ ແລ້ວກໍລ້າງໃຫ້ສະອາດ ເຈົ້າ ຫຼັງຈາກນັ້ນເຮົາກໍເອົາມາຟັກບົດໂດຍໃຊ້ໂດຍເຄື່ອງຈັກ ເຈົ້າ ເນາະ ໃຊ້ເຄື່ອງຈັກ ແລ້ວເຮົາຈັ່ງເອົາໄປຕາກແດດ ອໍ ເນາະ ຕາກໃສ່ຕາໜ່າງເນາະ ເຈົ້າ ຫ່າງຈາກພື້ນດິນ 50 ແມັດ ເຈົ້າ 50 ເຊັນເນາະ ຫ່າງຈາກດິນຕາກຫົກຫາເຈັດແດດ ຈົນກວ່າ ເຈົ້າ ຢາຈະແຫ້ງ ແລະ ມີຄຸນນະພາບເນາະ. ແຕ່ຢາຊະນິດໜຶ່ງຄືເບື້ອງຕົ້ນນີ້ ຖ້າຫາກແມ່ນຢາຮັກສາຜູ້ທີ່ເປັນປະດົງຂໍ້ ເຈົ້າ ເນາະ ເຮົາໃນຕຳລາຈະມີຢູ່ 32 ຊະນິດ ຕ້ອງເກັບຢາໃຫ້ໄດ້ ຄືປະດົງຈະມີຊື່ຢູ່ວ່າ ຫຼັກໆແມ່ນປະດົງແດງ ປະດົງເຫຼືອງ ປະດົງງໍ ປະດົງຫຼ່ຽມ ແລ້ວກໍມີຫຼາຍໆ ປະດົງບຸນລີ ຈັ່ງຊີ້ ຕ້ອງຂຶ້ນຊື່ດ້ວຍປະດົງ ຈະມີ ເຈົ້າ ຕົ້ນຊື່ຢາ ນັ້ນເລີຍ. ຖືວ່າກໍລະນີຢາທີ່ທ່ານໝໍຍົກຕົວຢ່າງແມ່ນການຈະປິ່ນປົວອາການຂອງການເປັນປະດົງຂໍ້ປະມານນີ້ ແມ່ນໆ 32 ຊະນິດປະເພດຢາ. ແມ່ນ. ຫຼັກໆນີ້ເດ ວັດຖຸດິບນີ້ເດ ເຮົາເອົາມາແຕ່ໃສ? ຢູ່ພາຍໃນເຮົານີ້ບໍ່ ຫຼືວ່າແນວໃດ? ວັດຖຸດິບນີ້ກໍເກັບມາຈາກພາຍໃນເນາະ ສຳຄັນນີ້ແມ່ນຢູ່ທາງໃຕ້ເນາະ ຕົ້ນປະດົງຈະຫຼາຍ. ເຫັນບໍ່ ເຫັນບໍ່ ເອີ້ນວ່າປະດົງ 32 ປະດົງ. ເຈົ້າ. ຈະມີຊື່ຢາໃນຫັ້ນເລີຍເນາະ ໃນຕຳລາກໍຈະບອກຢູ່ຫັ້ນ ເຮົາຕ້ອງເກັບໃຫ້ໄດ້ ຂາດຕົວໃດຕົວໜຶ່ງກໍບໍ່ໄດ້. ເຈົ້າ. ຖ້າວ່າເຮົາຂາດຢາຊະນິດໜຶ່ງ ສອງສາມຊະນິດ ຢາຄຸນນະພາບຢາຈະຕ່ຳລົງ. ເຈົ້າ. ຈະດີແດ່ບໍ່ດີແດ່ເນາະ ຈັ່ງຊັ້ນເຮົາຈັ່ງສາມາດເກັບມາໃຫ້ໄດ້. ເຈົ້າ. ສະແດງວ່າກ່ອນທີ່ຈະຜະລິດນີ້ແມ່ນເຮົາຕ້ອງລວບລວມ ແມ່ນ ປະເພດຢານີ້ໃຫ້ໄດ້ 32 ຊະນິດ ແມ່ນ ມາຜ່ານຂັ້ນຕອນການລ້າງໃຫ້ສະອາດ, ການຕາກແດດ ແລະ ຈຶ່ງໄປຜ່ານກຳມະວິທີໃນການຜະລິດ ແມ່ນ ເພື່ອອອກມາຈຳໜ່າຍ. ປັດຈຸບັນນີ້ເດ ຢາພື້ນເມືອງລາວຂອງຫ້ອງຜະລິດຢາເຮົາເດ ມີຈັກຊະນິດ? ປະເພດຕົ້ມເນາະ ມີຢູ່ທັງເບິດນີ້ມີ 13 ກວ່າຊະນິດ. ໂອ້. ປະເພດຢານ້ຳເຮົາມີຢູ່ຫ້າຊະນິດ. ເຈົ້າ. ປະເພດຢານວດເສັ້ນມີສອງຊະນິດ ກໍຄືກິນສິງໄຄເຄື່ອງ ເຈົ້າ ແລ້ວກໍກິນລາເວັນເດີ ເຈົ້າ ແລ້ວກໍຢາດົມມີໜຶ່ງຊະນິດ. ກໍຖືວ່າມີຫຼາກຫຼາຍປະເພດຢາທີ່ສາມາດປິ່ນປົວ ແລ້ວກໍບັນເທົາອາການຕ່າງໆໄດ້. ແມ່ນ. ເປັນທັງນ້ຳແດ່ ແລ້ວກໍເປັນທັງຢາຕົ້ມແດ່. ແມ່ນ. ໂດຍສະເພາະກໍຄືຫຼາຍທ່ານຈະເຫັນເນາະ ເປັນຢານວດ. ແມ່ນ. ປະມານຄັນເສັ້ນຄັນເອັນ ຫຍັງເຈັບຫົວ ຈັ່ງຊີ້ ທາງເຮົາກໍໄດ້ມີການຜະລິດ. ເຈົ້າ. ກັບການຈຳໜ່າຍນີ້ເດທ່ານໝໍ ກັບຜົນຕອບຮັບຂອງສັງຄົມທີ່ວ່າຊົມໃຊ້ຜະລິດຕະພັນເຮົາ ຫຼືວ່າມາຊື້ ແລ້ວກໍເອົາຜະລິດຕະພັນຂອງເຮົານີ້ໄປປິ່ນປົວ ໄປບັນເທົາອາການນີ້ ເປັນຈັ່ງໃດທ່ານໝໍ? ການຕອບຮັບເນາະ ທັງເລື່ອງ ທັງສັງຄົມເນາະ ຜູ້ທີ່ຊົມໃຊ້ເນາະ ໃນປະເທດເຮົາຖືວ່າດີສົມຄວນເນາະ. ເຈົ້າ. ໂດຍສະເພາະໃນປະເພດຢານ້ຳ ຢານ້ຳເຮົາຈະເໝາະກັບຜູ້ທີ່ວ່າບໍ່ສະດວກເນາະ ຈັ່ງຊັ້ນ ຜູ້ທີ່ບໍ່ສະດວກ ພະນັກງານ ຫຼືວ່າຜູ້ທີ່ຄ້າຂາຍເພິ່ນບໍ່ສະດວກ ກໍເລືອກໃຊ້ຜະລິດຕະພັນແບບຢານ້ຳ. ເຈົ້າ. ຜູ້ສະດວກກໍນຳໃຊ້ເຖິງຢານ້ຳ ແລະ ກໍຢາຕົ້ມ. ໃນການຕະຫຼາດຂອງເຮົານີ້ມີຈຳໜ່າຍທົ່ວປະເທດເນາະ ທຸກໆແຂວງເນາະ. ເຈົ້າ. ຄືປະເພດຢານ້ຳ ຖືວ່າແມ່ນເພິ່ນໄດ້ຮັບຊື້ຫຼາຍຂຶ້ນເນາະ ເຈົ້າ ເພາະວ່າເຮົາສົ່ງແຕ່ລະແຂວງ ແລ້ວກໍຢາເຮົາຈະມີທຸກໆເມືອງ ເຈົ້າ ເນາະ ຖືວ່ານຳສົ່ງໃຫ້ເນາະ ຖືວ່າເພິ່ນກໍເປີດໃຈຮັບຊື້ ເພາະວ່າຍ້ອນຫຍັງ ຍ້ອນຜູ້ທີ່ເຄີຍຊົມໃຊ້ແລ້ວວ່າດີ ເພິ່ນກໍໄດ້ສັ່ງເຂົ້າມາ ມີວາງຂາຍຕາມຮ້ານ ເຈົ້າ ຂາຍຢາທົ່ວໄປ. ອໍ ເຈົ້າ. ກໍຖືວ່າຫຼັກໆກໍຄືມີການວາງພື້ນຖານ ວາງເປົ້າໝາຍການຕະຫຼາດໄວ້ແລ້ວ ນອກຈາກມີການ ສົ່ງອອກສົ່ງຂາຍເນາະ ພາຍໃນແຂວງ ພາຍໃນປະເທດແລ້ວ ອະນາຄົດຂ້າງໜ້າບໍ່ແນ່ວ່າໄປວາງສະແດງ ຫຼືວ່າໄປຈຳໜ່າຍຢູ່ທີ່ຕ່າງປະເທດ. ແມ່ນ. ເຈົ້າ ນີ້ກໍຄືເນາະ ການນຳສະເໜີຂໍ້ມູນເບື້ອງຕົ້ນໃຫ້ບັນດາທ່ານນັ້ນໄດ້ຮັບຊາບ. ຫ້ອງປຸງແຕ່ງຢາພື້ນເມືອງຢູ່ທີ່ບ້ານຫາດໄຊ ເມືອງທຸລະຄົມ ແຂວງວຽງຈັນຂອງພວກເຮົາ ແລະ ໃນມື້ນີ້ເດທ່ານ ເຮົາຈະໄດ້ມີການສາທິດໃນການປຸງແຕ່ງຢາພື້ນເມືອງນີ້ ເຮົາຈະນຳສະເໜີວິທີການປຸງແຕ່ງ ແລະ ກະສາທິດການປຸງແຕ່ງຢາພື້ນເມືອງນີ້ ເຮົາຈະເອົາເປັນປະເພດໃດ? ມື້ນີ້ເນາະ ເຮົາຊິສາທິດວິທີ ຫຼືວ່າຂັ້ນຕອນປຸງແຕ່ງຢາຮັກສາກະເພາະ ແລະ ອັກເສບລຳໄສ້ເນາະ. ເຈົ້າ. ປະເພດຢານ້ຳ. ອໍ ເປັນປະເພດຢານ້ຳເລີຍ. ແມ່ນ. ເຈົ້າ ຈະມານຳສະເໜີໃຫ້ບັນດາທ່ານນັ້ນໄດ້ຮັບຮູ້ກັນກ່ຽວກັບວິທີຂັ້ນຕອນໃນການປຸງແຕ່ງ ແລະ ກະການບັນຈຸພັນ. ແມ່ນລະ. ປະມານປະເພດຢາ ອໍ ຢາຊະນິດນີ້. ເຈົ້າ. ຊະນິດນີ້ເປັນຊະນິດຢານ້ຳເນາະ. ເຈົ້າ ນີ້ກໍຄືເນາະ ທີ່ພວກເຮົາຈະນຳສະເໜີທ່ານນັ້ນໄດ້ຮັບຮູ້ກ່ຽວກັບຂັ້ນຕອນກຳມະວິທີໃນການຜະລິດ ແລະ ກະການບັນຈຸວັດຖຸພັນເພື່ອສົ່ງຂາຍ ຫຼືວ່າສົ່ງຈຳໜ່າຍນັ້ນເອງ. ຕອນນີ້ເນາະ ຈະນຳພາທ່ານນັ້ນໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກ່ອນ. ຈັກໜ່ອຍພວກເຮົາມາສືບຕໍ່ໃນການໄປຮັບຊົມວິທີຂັ້ນຕອນໃນການປຸງແຕ່ງຢາພື້ນເມືອງລາວ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແມ່ນຂະບວນການປະຕິບັດໜ້າທີ່ການເມືອງ ແລະ ສິດປະຊາທິປະໄຕຂອງພົນລະເມືອງລາວ ໃນການເລືອກຕັ້ງເອົາບຸກຄົນທີ່ມີມາດຖານເງື່ອນໄຂຄົບຖ້ວນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ຢ່າລືມ, ໃນວັນທີ 22 ກຸມພາ 2026 ເປັນວັນເລືອກຕັ້ງ. ເຊີນຊວນປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງ ອາຍຸແຕ່ 18 ປີຂຶ້ນໄປ ຈົ່ງໄປໃຊ້ສິດຂອງຕົນເລືອກເອົາຜູ້ແທນຂອງປະຊາຊົນ. ຕ້ອນຮັບທ່ານເຂົ້າສູ່ລາຍການລາວຜະລິດອີກຄັ້ງໜຶ່ງ. ມາເຖິງຕອນນີ້ ພວກເຮົາຈະນຳພາທ່ານນັ້ນໄດ້ມາຮັບຊົມຂັ້ນຕອນໃນການຕົ້ມ ຫຼືວ່າການຜະລິດຢາດີກະເພາະ ທີ່ພວກເຮົາໄດ້ນຳສະເໜີໄປກັບທ່ານໝໍໃນເບື້ອງຕົ້ນ ວ່າຈະມາເບິ່ງການຕົ້ມ ຫຼືວ່າການຜະລິດຢາດີກະເພາະລຳໄສ້. ເຈົ້າ, ເຊິ່ງສ່ວນປະກອບຂອງພວກເຮົານັ້ນມີຫຼາກຫຼາຍປະເພດຢາພື້ນເມືອງ. ເຈົ້າ, ໃນນັ້ນມີຕົວໃດແດ່ທີ່ເປັນຫຼັກໆ ທ່ານໝໍ? ທຳອິດເນາະ ແມ່ນເຮົາເອົາປະເພດຫວ່ານໄພຈະລົງກ່ອນເນາະ. ເຈົ້າ. ໃນຂັ້ນຕອນປະສົມນີ້ເນາະ ນີ້ຕາມສັດສ່ວນເນາະ. ເຈົ້າ. ຫຼັງຈາກນັ້ນເຮົາຂາດບໍ່ໄດ້ກໍຄືປະເພດຢາຫົວ. ເຈົ້າ. ປະເພດຢາຫົວມາໃສ່ນີ້ເນາະ ປະເພດຢາຫົວນີ້ ແລ້ວກໍປະເພດ ມີປະເພດຂີ້ໝິ້ນເນາະ ນີ້ຄືຂີ້ໝິ້ນ ໃສ່ລົງນີ້ ໃສ່ລົງ ໃສ່ຖັງນີ້ກ່ອນເນາະ. ເຈົ້າ. ແລ້ວກໍປະເພດແກ່ໝາກຕູມເນາະ. ເຈົ້າ. ໝາກຕູມແຫ້ງເນາະ ປະສົມໃສ່ນີ້ ໝາກຕູມນີ້ ປະສົມນີ້ ຫຼັງຈາກນັ້ນແລ້ວເຮົາຈັ່ງປະສົມໃຫ້ເຂົ້າກັນເນາະ. ເຈົ້າ. ຕາມອັດສ່ວນ ຕາມສູດມັນເນາະ ປະສົມເຂົ້າກັນ. ຫຼັງຈາກນັ້ນເຮົາຈັ່ງເອົາປະເພດເປືອກໄມ້ລົງເອົາໄປໃສ່ ຖັງໝໍ້ເນາະ ທີ່ບັນຈຸຢູ່ 220 ລິດເນາະ. ເຈົ້າ, ອັນນີ້ຖືວ່າເປັນໝໍ້ຕົ້ມຢາສະເພາະເລີຍ. ແມ່ນ. ເຈົ້າ. ແລ້ວກະໃສ່ປະເພດແກັດຕົ້ມເນາະ. ໃນການຕົ້ມແກັດນີ້ຈະມີຂໍ້ດີຢູ່ໝ່ອງວ່າ ໜຶ່ງ ຮັກສາອຸນຫະພູມໄດ້ດີເນາະ ແລ້ວກະເຮົາຮັກສາອຸນຫະພູມດີ ຈະເຮັດໃຫ້ຢາສະໝ່ຳສະເໝີເນາະ. ຫຼັງຈາກທີ່ໄດ້ຕົ້ມຢູ່ ໃຊ້ເວລາຢູ່ 4 ຊົ່ວໂມງເນາະ. ຫຼັງຈາກຢາຖີດຟົດແລ້ວ ເຮົາຍັງປະໃຫ້ຢາມັນແລ່ນຢູ່ໃນໝໍ້ອີກ 30 ນາທີ. ເຈົ້າ. ເນາະ ຈັ່ງທຳການປິດແກັດ ແລ້ວກໍພັກໄວ້ ເຈົ້າ. 12 ຊົ່ວໂມງ. ໂອ້ ເຈົ້າ ເຈົ້າ. 12 ຊົ່ວໂມງ. ຖືວ່າຕົ້ມ 4 ຊົ່ວໂມງ. ແມ່ນ. ປິດແກັດພັກໄວ້ 30 ນາທີ ແລະ ແມ່ນ ຫຼັງຈາກນັ້ນປະໃຫ້ມັນເຢັນປະມານ 12 ຊົ່ວໂມງ. 12 ຊົ່ວໂມງ. 12 ຊົ່ວໂມງ ເພື່ອບໍ່ໃຫ້ຕົກຕະກອນ. ອໍ ເຈົ້າ. ຕົກຕະກອນ ຖືວ່າເຮົາຈະເອົານ້ຳແຕ່ພຽງນີ້ເນາະ. ເຈົ້າ. ແລ້ວນັ້ນແມ່ນເຮົາບໍ່ເອົາ. ຖືວ່າເປັນຂັ້ນຕອນ ແລະກະວິທີໃນການຕົ້ມໃຫ້ເປັນຢາ. ເປັນຢາ. ເຈົ້າ. ຫຼັງຈາກນັ້ນເດ ຫຼັງຈາກທີ່ເຮົາພັກໄວ້ປະມານ 12 ຊົ່ວໂມງແລ້ວ ເຮົາຈະນຳເອົານ້ຳຢານີ້ໄປສືບຕໍ່ໃນຂັ້ນຕອນ ການຜະລິດບັນຈຸພັນແນວໃດ? ແມ່ນ ຫຼັງຈາກທີ່ເຮົາໄດ້ນ້ຳຢາແລ້ວເນາະ ເຈົ້າ ເຮົາຈະມາໃສ່ໝໍ້ ໝໍ້ເດດອີກໝໍ້ໜຶ່ງເນາະ ເຈົ້າ ເອົາມາໄວ້ນີ້ ເອົາມາພັກໄວ້ນີ້ ແລະ ຫຼັງຈາກເຮົາໄປໃສ່ ແບ່ງໃສ່ໝໍ້ອີກ 120 ລິດເນາະ ພັກໄວ້ອີກ 12 ຊົ່ວໂມງ. ເຈົ້າ. ຫຼັງຈາກ 12 ຊົ່ວໂມງແລ້ວ ເຮົາຈະໄປບັນຈຸເຂົ້າແທັງອີກເທື່ອໜຶ່ງເນາະ ເຈົ້າ ເຂົ້າໝໍ້ຢາເນາະ ໝໍ້ພັກນ້ຳຢາໄວ້ ຫຼັງຈາກ ເຈົ້າ ບັນຈຸພັນເລີຍ. ອໍ ຖືວ່າສຳເລັດໃນຂັ້ນຕອນການຜະລິດ. ການຜະລິດ. ມັນຈະມີຂັ້ນຕອນໃນການພັກນີ້ສອງສາມໄລຍະ. ສອງສາມໄລຍະ. ເຈົ້າ ຈຶ່ງກ້າວເຂົ້າສູ່ບັນຈຸພັນທີ່ເປັນອຸປະກອນໃສ່ນ້ຳຢາທີ່ວ່າໃຫຍ່. ແມ່ນ. ຫຼັງຈາກນັ້ນຈະຮ່າຍ ແມ່ນ ໃນເທື່ອລະກະຕຸກ ແລະ ຕິດສະຕິກເກີ. ແມ່ນ. ຖືວ່າສຳເລັດເປັນທີ່ຮຽບຮ້ອຍ. ສຳເລັດເປັນທີ່ຮຽບຮ້ອຍ. ເຈົ້າ ນີ້ກໍຖືວ່າເປັນຂັ້ນຕອນເບື້ອງຕົ້ນໃນການຜະລິດຢາ ໂດຍສະເພາະກໍຄືມື້ກີ້ນີ້ເຮົານຳສະເໜີໄປກ່ຽວກັບການຕົ້ມຢາສະໝຸນໄພດີກະເພາະລຳໄສ້. ແມ່ນ. ຫຼືວ່າທາງຫ້ອງຢາພື້ນເມືອງຂອງພວກເຮົາກໍຖືວ່າໄດ້ມີຂັ້ນຕອນລະອຽດ ໂດຍສະເພາະກໍຄືຮັກສາຄວາມສະອາດ ຄວາມສະອາດນີ້ວ່າເປັນຫຼັກເລີຍ. ແມ່ນ. ເຈົ້າ ຄືດັ່ງທີ່ທ່ານໝໍໄດ້ນຳສະເໜີເນາະ ກັບເບື້ອງຕົ້ນລາຍການເຮົາ ຫຼັງຈາກເຮົາໄດ້ວັດຖຸດິບກໍຄືຢາພື້ນເມືອງປະເພດຕ່າງໆມາແລ້ວ ເຮົາໄດ້ມາທຳການລ້າງໃຫ້ສະອາດກ່ອນ ສະອາດກ່ອນ ຕາກແດດເນາະ ແມ່ນ ຈຳນວນຫຼາຍແດດດ້ວຍກັນ ເພື່ອໃຫ້ມັນ ແມ່ນ ແຫ້ງໆ ເປັນຢາ. ແມ່ນ. ເຈົ້າ ນີ້ກໍຖືວ່າເປັນການນຳສະເໜີເນາະ ຈາກທາງລາຍການລາວຜະລິດ ໃຫ້ທຸກທ່ານນັ້ນໄດ້ຮັບຮູ້ເນາະ ກ່ຽວກັບຫ້ອງຢາສະໝຸນໄພພື້ນເມືອງ ຢູ່ທີ່ບ້ານຫາດຊາຍ ເມືອງທຸລະຄົມ ແຂວງວຽງຈັນຂອງພວກເຮົາ. ລາຍການຂອງພວກເຮົາດຳເນີນມານີ້ກໍໃກ້ຈະສິ້ນສຸດລົງແລ້ວ. ທ້າຍນີ້ທ່ານໝໍຢາກຈະຝາກຫຍັງຜູ້ທີ່ວ່າຊົມໃຊ້ ໂດຍສະເພາະກໍຄືຜະລິດຕະພັນຢາຂອງພວກເຮົາ ໄດ້ຮັບການຍອມຮັບທີ່ດີຈາກສັງຄົມ ແລ້ວກະມີຫຼາຍຄົນນັ້ນໃຫ້ຄວາມສົນໃຈ ໂດຍສະເພາະກໍຄືທາງພໍ່ແມ່ປະຊາຊົນຢູ່ທີ່ເຂດໃກ້ຄຽງ ພາຍໃນແຂວງ ແລະກະຕ່າງແຂວງ ຫຼືວ່າທົ່ວປະເທດ. ຂໍຂອບໃຈເນາະ ທັງພໍ່ແມ່ປະຊາຊົນເນາະ ຕະຫຼອດຮອດພະນັກງານ ຕະຫຼອດຮອດການນຳລັດຖະບານເນາະ ເພິ່ນທີ່ໃຫ້ຄວາມສຳຄັນ ແລະ ສົ່ງເສີມຂ້າພະເຈົ້າຈົນມາເຖິງທຸກວັນນີ້ນະ. ເຈົ້າ. ນອກຈາກນັ້ນເນາະ ຖ້າທ່ານໃດສົນໃຈເນາະ ຢາກມາຮຽນຮູ້ກ່ຽວກັບຢາພື້ນເມືອງນີ້ ຫຼືວ່າຢາກມາຖອດຖອນບົດຮຽນເນາະ ທາງຂ້າພະເຈົ້າກະຍິນດີຕ້ອນຮັບເນາະ ແລະກະສົ່ງເສີມຜະລິດຕະພັນຢາພື້ນເມືອງເຮົານີ້ໃຫ້ກ້າວສູ່ລະດັບສາກົນເນາະ. ເຈົ້າ. ຫາກທ່ານໃດທີ່ວ່າ ຝາກພໍ່ແມ່ພີ່ນ້ອງເນາະ ທີ່ຕິດຕາມເນາະ ຫຼືວ່າຢາກຕິດຕໍ່ຫາຂ້າພະເຈົ້າໂດຍຕົງ ກະທາງເບີ 020-5536-0010 ໂທ ແລະກະທັງແອັບພ້ອມເນາະ ແລະຢາກຕິດຕາມອີກຊ່ອງທາງໜຶ່ງ ກໍຄືທາງເພຈເນາະ ເທິງເພຈຂອງຢາພື້ນເມືອງນີ້ ກໍແມ່ນເພຈຊື່ວ່າ ຢາສະໝຸນໄພພື້ນເມືອງລາວພັດທະນາເນາະ. ເຈົ້າ ນີ້ກໍຄືບ້ານຫາດໄຊ ເມືອງທຸລະຄົມ ແຂວງວຽງຈັນ ທີ່ທາງລາຍການຂອງພວກເຮົານີ້ນຳສະເໜີທ່ານນັ້ນໄດ້ຮັບຊາບກັນກັບລາຍການລາວຜະລິດສຳລັບອາທິດນີ້ ແລະກໍຕ້ອງຂໍຂອບໃຈເນາະກັບທ່ານໝໍຄຳບູ ສີຈັນທອນ ທີ່ໃຫ້ກຽດເນາະ ທາງລາຍການຂອງພວກເຮົາມາຮ່ວມສຳພາດ ມາແນະນຳສິ່ງດີໆ ໃຫ້ບັນດາທ່ານນັ້ນໄດ້ຮັບຮູ້ກັນ. ຢ່າລືມນະ ທຸກທ່ານສາມາດຕິດຕາມຮັບຊົມ ຫຼືວ່າຮັບຮູ້ຂໍ້ມູນຂ່າວສານຂອງຫ້ອງຜະລິດຢາສະໝຸນໄພພື້ນເມືອງລາວໄດ້ດັ່ງທີ່ທາງທ່ານໝໍໄດ້ແນະນຳໄປເມື່ອກີ້ນີ້. ແລະທ້າຍນີ້ກໍຕ້ອງຂໍຂອບໃຈທ່ານໝໍເນາະ ທີ່ໃຫ້ກຽດມາຮ່ວມສົນທະນາກັບລາຍການຂອງພວກເຮົາ ຖືວ່າເປັນການແບ່ງປັນສິ່ງດີໆ ປະສົບການດີໆ ໃຫ້ທ່ານຜູ້ຊົມນັ້ນໄດ້ຮັບຮູ້ກັນ. ຂໍອວຍພອນໃຫ້ທ່ານໝໍຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ ແລະ ປະສົບຜົນສຳເລັດໃນທຸກໜ້າທີ່ວຽກງານ. ເຈົ້າ ຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ລາຍການຂອງພວກເຮົາກໍສິ້ນສຸດລົງພຽງເທົ່ານີ້. ສຳລັບມື້ນີ້ ຂ້າພະເຈົ້າພ້ອມດ້ວຍທ່ານໝໍຄຳບູ ສີຈັນທອນ ລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ. ສະບາຍດີ.